ປາດໂທ້ ບາງຄົນກໍມັກແກ່ ບາງຄົນກໍມັກອ່ອນ ແຕ່ເຮົານີ້ມັກອ່ອນສ່ຳນີ້ໄດ໋ ເຮົາໄດ໋. ນີ້ ຍອດບັກງາມໆເລີຍ. ຈັກກົກອັນນີ້ດຳ? ກົກດຽວ. ປາດໂທ້ ຄັນຊິບໍ່ຫາ ຊິບໍ່ໄດ້ເປັນສອບພຸ້ນບໍ່ອັນນີ້ ຄັນຫາຫຼາຍລະ ຫາໝົດມື້. ໂອ້ ມັນບໍ່ອຶດແລ້ວ. ບໍ່ອຶດບໍ່? ບໍ່ອຶດ. ອັນນີ້ຈະເປັນຜັກຫວານ ກິນໂລດ ເມົາໂລດ. ຜັກຫວານທຸກຄົນໄດ໋ ຜັກຫວານໂຄກ ຜັກຫວານໂຄກເຮົານີ້ກໍຄື ອັນຢູ່ເມືອງເຂົາເຈົ້າຂາຍແພງເດ້ທຸກຄົນ ເຂົາເຈົ້າຂາຍແພງເດ້ ແຕ່ວ່າຢູ່ບ້ານນີ້ພໍໄດ້ຢູ່ໄດ້ກິນ. ມາທຸກຄົນ ກິນເຂົ້ານຳກັນບາດນີ້ ມາກິນເຂົ້າເພນຢູ່ເຮືອນ ກິນຢູ່ບ້ານແມ່ບໍ່ແຊບທຸກຄົນ ມາໃຫ້ເມຍຕຳຖົ່ວພາກິນ. ໝົດແລ້ວລູກໄມ້ນີ້ ເປັນລູກໄມ້ ແລ້ວກະຕຳຖົ່ວ. ຝົນກໍຕົກ ໄດ້ບັນຍາກາດເລີຍ ກິນເຂົ້າແລ້ວ ກິນເຂົ້າແລ້ວໄປໃສເຮີ້ຍ? ເຂົ້າບ່ອນ ເຂົ້າບ່ອນ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ມື້ນີ້ບ່າວສັນຍາວ່າຊິໄປຫາຜັກຫວານທຸກຄົນ ຜັກຫວານໂຄກ ບໍ່ຮູ້ວ່າຊິໄດ້ຫຼືບໍ່ ເພາະວ່າມື້ນີ້ບ່າວສັນຍາຊິໄດ້ເມືອຫຼິ້ນນຳພໍ່ນຳແມ່ຢູ່ບ້ານທຸກຄົນ ເພາະວ່າດົນໆແລ້ວເຮົາບໍ່ໄດ້ເມືອຫຼິ້ນນຳເພິ່ນ ກໍຄິດຮອດພໍ່ຄິດຮອດແມ່ຄືກັນທຸກຄົນ. ໄປ ກ່ອນອື່ນໄປຮັບຊົມນຳກັນເລີຍ. ຕອນນີ້ກຳລັງເດີນທາງເມືອທຸກຄົນ. ທາງບ້ານບ່າວສັນຍານີ້ແຫ້ງແລ້ງໝົດເລີຍເດ້ທຸກຄົນ ທາງໃດກໍແຫ້ງແລ້ງ. ປາດ ລາວຊິຫວ່ານກ້າໃໝ່ ຈັກຊິຫວ່ານກ້າໃໝ່ບໍ່ນະຮະ? ໂອ້ ຫວ່ານກ້າໃໝ່ທຸກຄົນ. ເພິ່ນຊິຫວ່ານກ້າໃໝ່ເພິ່ນວ່າ. ທາງບ່າວສັນຍານີ້ກະເບິ່ງສະພາບອາກາດກ່ອນທຸກຄົນ ຄັນວ່າຝົນຕົກກະຊິຫວ່ານກ້າໃໝ່ ເພາະວ່າກ້າມັນບໍ່ງາມ. ບໍ່ໄດ້ເມືອບ້ານດົນແຫຼະທຸກຄົນ ທາງນີ້ຝົນກໍບໍ່ໄດ້ຕົກນະ ຄົງຂຸ່ນໆຄືເກົ່າ. ອັນນີ້ຈະເປັນທາງເມືອບ້ານບ່າວສັນຍາທຸກຄົນ ກໍຄືບ້ານພໍ່ບ້ານແມ່ຫັ້ນແຫຼະ. ດົນແລ້ວບໍ່ໄດ້ເມືອຈອບເພິ່ນ ມື້ນີ້ກໍເລີຍຕັດສິນໃຈວ່າຊິເມືອຈອບພໍ່ກັບແມ່ ແລ້ວກໍເອົາລູກໄມ້ໄປຝາກເພິ່ນເລີຍ. ຕອນນີ້ກຳລັງຮອດຖະໜົນຂາດທຸກຄົນ. ໂອ້ ເສັ້ນທາງນີ້ເຂົາເຈົ້າເຮັດໃໝ່ທຸກຄົນ. ບ່າວສັນຍາບໍ່ໄດ້ມາດົນນະ ຈົນຫຼົງ ຈົນຫຼົງວ່າເຂົາເຈົ້າເຮັດແລ້ວທຸກຄົນ. ຄິດວ່າມີແຕ່ຢູ່ບ້ານເມຍບ່າວສັນຍາແຫ້ງແລ້ງ ຢູ່ພີ້ກໍແຫ້ງແລ້ງຄືກັນທຸກຄົນ. ເບິ່ງກ້າເຂົາເຈົ້າ ແບບດຽວກັນເລີຍ. ຜູ້ຫວ່ານເຮົາກໍມີທຸກຄົນ ຍັງມີຫວ່ານນະ. ຈ້າງບໍ່ ຈ້າງບໍ່ ຊິລົງໄປຫຼົກຊ່ອຍແດ່. ເຂົາເຈົ້າຫຼົກຫຍ້າ ນີ້ແຫຼະ ຈະອອກນາພີ້ແຫຼະເຮົາ. ນີ້ຈະເປັນທາງອອກນາ. ມາຮອດເຮືອນແລ້ວທຸກຄົນ ແຕ່ວ່າເຂົາເຈົ້າບໍ່ຢູ່ເຮືອນນະ ເຂົາເຈົ້າອອກນາໝົດແຫຼະ. ພຸ້ນແຫຼະ ເຮົາຊິນຳໄປກະນາພຸ້ນແຫຼະ. ອັນນີ້ຈະເປັນເຮືອນຊານຂອງພໍ່ບ່າວສັນຍາທຸກຄົນ. ມາແຖວບ້ານບ່າວສັນຍານີ້ຈະເປັນດິນພຽງໝົດເດ້ທຸກຄົນ. ແບບເຮົາຊື້ທີ່ດິນນີ້ ຢາກຊື້ໃນນີ້ນີ້ ເຮົາເຮັດໄຮ່ເຮັດນານີ້ກໍສະບາຍ ມັນພຽງໄປໝົດເລີຍ. ມັນບໍ່ໄດ້ເປັນຫົວຜອກຫົວພູຄືທາງບ້ານທ່ານຮຽງໃດ. ນີ້ຈະເປັນຕະກ້າເຂົາ ພຽງໄປໝົດເລີຍທຸກຄົນ. ແຕ່ລະປີ ແຕ່ລະປີມັນຈະບໍ່ຄືເກົ່າແລ້ວທຸກຄົນ. ແຕ່ກີ້ບ່າວສັນຍາມາລ້ຽງງົວລ້ຽງຄວາຍແຕ່ຍັງນ້ອຍໆນີ້ ຕອນຕົ້ນຈິກອັນນີ້ຍັງຢືນຢູ່ທຸກຄົນ. ປ່າຫຍ້າເພັກແຖວນີ້ນີ້ຖ້ວມຫົວຖ້ວມຫາງ. ບັດມາດຽວນີ້ງົວຄວາຍຫຼາຍ ຫຍ້າຊິກິນກໍບໍ່ມີເລີຍ ປ່ຽນເລີຍແຖວນີ້. ຮອດແລ້ວບາດນີ້. ອັນນີ້ຈະເປັນນາຂອງພໍ່ແມ່ບ່າວສັນຍາ. ໂຕນີ້ນີ້ ໂຕບໍ່ທັນສາວນີ້ເປັນດິນຂອງບ່າວສັນຍາ ທຸກຄົນແບ່ງກັນເປັນທີ່ຮຽບຮ້ອຍແລ້ວ. ບ່າວສັນຍາຢາກປູກຢາງພາລາ ກະຢ້ານມັນບໍ່ເປັນທຸກຄົນ ບໍ່ຮູ້ວ່າມັນເປັນຫຼືບໍ່ດິນໂຄກນີ້ ເພາະວ່າແຖວນີ້ບໍ່ມີໃຜປູກນະ. ຢາກພິສູດລອງເບິ່ງຢູ່. ມັນພຽງໄປໝົດເລີຍເດ້ທຸກຄົນ ພຽງແຕ່ເຮົາປານຄັນ ແລ້ວກະໄຖ ແລ້ວກະດຳໄດ້ເລີຍ. ກ້າບໍ່ໂຕກີ້ມີໝົດເນາະ. ກ້າເຮົາຂີ້ຫຼາຍ ຂີ້ຫຼາຍ. ຮອດຖຽງແລ້ວບາດນີ້. ມີບໍ່ໝາກແຕງນີ້ດຳ? ບໍ່ດຳ? ບໍ່ມີ. ປ້າ ເຄືອຄືວ່າງາມແທ້ ແຕ່ບໍ່ມີໝາກແຕງ. ອໍ ໂອ້ ເອົາງົວເຂົ້າໄປກິນຫຍ້າ. ເປັນຈັ່ງໃດເດນີ້ຫະ? ເປັນໄດ ນອນ ນອນ. ຄືວ່າອາການບໍ່ຄ່ອຍດີປານໃດ. ເມົາບໍ່ເດນີ້ຫະ? ບໍ່ ບໍ່ໄດ້ເມົາ. ກິນຊື່ໆ. ເຫຼົ້ານີ້ ຄັນມີແລ້ວກູກິນລະ. ອໍ ຄັນບໍ່ມີແລ້ວກູມີບ່ອນຊື້ ກູ ບໍ່ມີບ່ອນຊື້ເລີຍ. ເອີ ບໍ່ມີບ່ອນຊື້ເລີຍ. ບໍ່ແມ່ນບໍ່ມີເງິນຊື້ໄປຈັກ. ໂອ້ ວ່າຊິເວົ້າ ວ່າຊິໃຫ້ແມ່ແບ້ແດ່ກໍບໍ່ເຫັນລາວ ກໍບໍ່ໄດ້ໃຫ້. ໄອ້ດຳໄປຫາ ເອົາໄປຫາຢູ່ບ້ານພຸດທອງວານນີ້ ວານນີ້ເຂົາໄປຫາກໍ ໄດ້ບໍ່? ເຂົາກໍໄດ້ ອັນນີ້ ໄດ້ຊ່ຳບໍ່ນີ້? ແຂງມາຫາແຂງ. ຮະ? ຫຼາຍກວ່ານີ້. ລົງໄມ້ນີ້ມັນອ່ອນເດ້ ຕົ້ມຫວານເດ້. ໃຊ້ແມງ ແມງອັນດຽວຫັ້ນແຫຼະ. ມັນຊູເຮັດ ກູຢາກຕົ້ມ. ມັນຄືຮ້ອນນະ. ເມຍເຮົາໄປຫາມື້ເຊົ້ານີ້ແຕ່ເຊົ້າໆ. ນີ້ແຫຼະເດີຍ່າ. ເອີ ທາງຊຸມເຈົ້ານີ້ມັນອອກຫຼາຍ ອັນນັ້ນໜໍ່ໄມ້ ໄປເອົາຜ້າໄດ້ກວ່າດຳ. ວານນີ້ກໍໄດ້ ມື້ນີ້ກໍໄດ້. ຢູ່ພີ້ເປັນໃດ ເປັນໃດຝົນບໍ່ຕົກ ຄືບໍ່ຕົກຢູ່ພີ້? ເອີ ຝົນກໍບໍ່ຕົກ ອັນນີ້ເບິ່ງດິນກໍແຫ້ງຢູ່. ແຫ້ງເນາະ. ດິນກໍມັນແຫ້ງຢູ່ ກ້າກໍຈະຕາຍແລ້ວ ຈະບໍ່ຫ່ຽວຢູ່ໃນນີ້ນີ້. ກ້າເຮົາແຮ່ງບໍ່ເປັນຕາເອົາ. ເວົ້າເລື່ອງກ້າແລ້ວເມື່ອຍໂລດ. ໂອ້ ໄຖຫຸດແລ້ວແຫຼະຊຸມໂຕຫະ. ເອີ ໄຖໄວເລີຍ. ຊິຕົ້ມມາບໍ່ນີ້ຫະ? ຂາວໆນະ ແລ້ວນີ້ໄດ້ສັນຊິແກງເອົາ. ບໍ່ໄດ້ໃຫ້ແຄວອັນແມ່ພອຍນະບໍ່? ໃຜຊິໄປໃຫ້? ມີ ວານນີ້ຍັງບໍ່ໝົດ. ວານນີ້ຍັງບໍ່ໝົດຢູ່. ພອຍນະບໍ່ໄປວານນີ້? ເອົາ ຕົ້ມເອົາ. ບໍ່ໄດ້ມີມື້ກິນເຂົ້າເລີຍ. ບໍ່ຈັກ ຈະກິນຍາມໃດ? ນັ້ນລາວເຖົ້າແລ້ວ ຢ່າລາວ ຊິຫ້າມກໍຫ້າມບໍ່ໄດ້ແລ້ວ ຄັນຫ້າມສ່ຳເຂົາບັກດ່ານີ້ ເອີ ຊິຫ້າມໄດ້ຢູ່ ຄົນມັກເຫຼົ້າ. ມາເກັບໝາກມ່ວງທຸກຄົນ. ໝາກມ່ວງນີ້ມັນໝາກສອງຊ້ຳໃດ໋ ກໍຄືມັນໝາກສຸກແຫຼະ ຊຸດໜຶ່ງ ອັນນີ້ຊຸດສອງ. ໂອ້ ໜ່ວຍບັກໃຫຍ່ເຕີບ. ບ່າວສັນຍາປູກແຕ່ຍັງນ້ອຍໆພຸ້ນທຸກຄົນ ຈົນກວ່າໄດ້ລູກໄດ້ເມຍແຫຼະ ໃຫຍ່ເຕີບ. ສ່ວນຂອງນ້ອງບ່າວສັນຍາປູກນັ້ນທຸກຄົນ ແຕ່ວ່າມັນຕາຍໄປແລ້ວນະ ຍັງເຫຼືອຕົ້ນດຽວນັ້ນແຫຼະ. ເບິ່ງ ຊິຂຶ້ນລອງເບິ່ງ ຕົ້ນໝາກມ່ວງປູກກັບມືເດ້ທຸກຄົນນີ້ ປູກໃສ່ຕໍທຸກຄົນ ຄິດວ່າມັນຊິລົ້ມ. ເວົ້າກັນກັບນ້ອງແຕ່ກີ້ວ່າ ຄັນມັນໃຫຍ່ມາຈັກກໍມັນຊິລົ້ມ ສຸດທ້າຍມັນກໍບໍ່ໄດ້ລົ້ມໃດ໋ ມາຕິດຈັບເຈືອເລີຍນີ້ ເຫັນບໍ່ ຮາກມັນນີ້. ອັນນີ້ຈະເປັນຕໍທີ່ບ່າວສັນຍາປູກແຕ່ມັນຍັງນ້ອຍໆພຸ້ນ. ເກັບເດີ ຫຳຊິຂຶ້ນເດີ. ມັນກໍຫຼາຍຢູ່ເດ້ທຸກຄົນເດ້ ຂຶ້ນມາຮອດແລ້ວນີ້. ມັນໝາກສອງລະດູ ເປັນໄປແລ້ວ ຈະພໍດອກ ຝົນຈັ່ງບໍ່ຕົກທຸກຄົນ. ຍ້ອນໝາກມ່ວງໝາກສອງລະດູນີ້ກໍບໍ່ຈັກ. ໂອ້ ໜ່ວຍບັກໃຫຍ່ເລີຍ. ມັນເຂົ້າແກ່ນແລ້ວຫຳອັນນີ້ ເຂົ້າແລ້ວ. ໂອ້ ເອີ ເອົາ ຊິເກັບເມືອກິນສົມກ່ອນ ພໍໄດ້ໃຫ້ເມຍກິນສົມເຖົ້າກ້າ. ເກັບເດີຫຳເດີ ຊິເອົາບໍ່ໄດ້ຫຼາຍດອກ ເອົາຈັກຫ້າຫົກໜ່ວຍນີ້ກໍເຫຼືອກິນແຫຼະ ມັນໃຫຍ່ທຸກຄົນເອີຍ ເອົາໄວ້ກິນສຸກນຳ. ອຶບ ໂອ້ ມັນຢາກເຊື່ອງໃດ໋ ແຕ່ໄດ້ສ່ຳໜຶ່ງແນມບໍ່ຢາກເຫັນ ມັນຢູ່ໃນໃບມັນ. ໂອ້ ເອົາ ປອດໂຕ ຢູ່ພຸ້ນແຮງຫຼາຍ. ໂອ້ ໝາກມ່ວງຊ່າງຄືເປັນແນວນີ້ຫຳ. ເອີ ຊ່າງມາໃຫຍ່ແທ້ ເບິ່ງ ຈຸດລອງ ໃຫຍ່ເລີຍທຸກຄົນ ໂຕນີ້ ມັນຄືເປັນໝາກມ່ວງຈັ່ງຊີ້. ໂອ້ ຫຳ ໝາກມ່ວງມັນແຕກເດ້ຫຳ. ໂອ້ ໝາກມ່ວງຊ່າງຄືເປັນ ຮະ ອ້າໂທ້ ມັນສຸກບໍ່ ຫຼືວ່າມັນກະດັນອັນນີ້ ບັກໃຫຍ່ເລີຍທຸກຄົນເອີຍ. ໂຕພວມດອກກໍມີທຸກຄົນ ໂຕກຳລັງຂະຈໍ່ໝາກກໍມີ. ເອີ ມີທຸກແບບເດີ ໂຕນີ້ກຳລັງນ້ອຍໆນີ້ ໂຕໃຫຍ່ກໍມີ ໂຕສຸກກໍມີ. ຄົບໝົດ ເປັນຕາມລະດູມັນ. ໃສ ໄດ້ຫຼາຍເຕີບບໍ່? ປາດໂທ້ ບັກຫຼາຍໆນີ້ທຸກຄົນ ພໍແລ້ວສ່ຳນີ້ ມັນຍັງດົກຢູ່ໃດ໋ ຂຶ້ນໄປຢູ່ເທິງແຮງຫຼາຍ ໃບມັນເສື່ອງ. ໂອ້ ເຫັນບໍ່? ແນມມັນກໍເຫັນໝົດພຸ້ນ ໝາກມ່ວງ ແຫ້ງແລ້ງແຮງອີ່ຫຼີປີນີ້ທຸກຄົນເອີຍ. ເບິ່ງ ຊິເບິ່ງກ້າແມ່ຂອງບ່າວສັນຍາ ກ້າບ່າວສັນຍາຢູ່ບ້ານນີ້ ໂອ້ ບໍ່ເປັນຕາເລີຍ. ຖ້າຝົນຕົກນີ້ບາງທີກໍຊິຫວ່ານໃໝ່. ຄັນໄປຊິ ຊິຕາກ້າຢູ່ດອກແບບນີ້ ງາມເດ້ກ້າເຂົານີ້ ເບິ່ງນີ້ ຂຽວກຸ້ມໝົດເລີຍ. ໄດ້ເງິນ 50 ແລ້ວຢາກເຮັດຫຍັງ? ໄດ້ເງິນ 50 ແລ້ວ ຊື້ກິນເຫຼົ້າເລີຍ ຊື້ກິນເຫຼົ້າ. ຊື້ກິນເຫຼົ້າ. ປາດໂທ້ ບໍ່ເຊົາບໍ່ເຫຼົ້ານີ້? ກໍໄດ້ 50 ແລ້ວເຊົາ. ທຸກຄົນຢາກໄດ້ 50 ຜູ້ໃດ 50. 50 ນີ້ກຸ້ມຈັກມື້ 50 ນີ້? ໂອ້ຍ ກຸ້ມມີຢູ່ລະຫວ່າງໝູ່ 2 ທິດ. ໂອ້ 50 2 ທິດ. 2 ທິດ. ເຮົາຊິຝາກໄວ້ໃນແມ່ເດີຊັ້ນເດີ. ບໍ່ແລ້ວ ຝາກຢູ່ນຳເຮົາແລ້ວ. ໂອ້ຍ ຄັນຝາກ ຢູ່ນຳແມ່ ຝາກບໍ່ເປັນ. ບໍ່ ຊິຝາກໃນແມ່ ບັດໂຕຈະກິນເຫຼົ້າແລ້ວ ໂຕຂໍນຳລາວເດີ. ບໍ່ ເຮົາບໍ່ຂໍ ເຮົາບໍ່ຍອມຂໍໝູ່ນະ ຄັນວ່າພໍໃຈແລ້ວເວົ້າກັນ ສອງໜ້າ ໜ້າກັບໜ້ານີ້ເວົ້າກັນແລ້ວກໍແລ້ວໄປໂລດ. ຝາກນຳແມ່ກໍບໍ່ໄດ້ໄດ໋ ຝາກນຳເພິ່ນເອງ. 20 ພັນ ເອົາບໍ່ຊັ້ນ 20 ພັນ? ໂອ້ຍ 20 ພັນບໍ່ເອົາດອກ ໂອ້ຍ 20 ພັນບໍ່ເອົາ. 20 ພັນບໍ່ເອົາ? ບໍ່ເອົາ. 50 ແຫຼະ. ໂທ້ 20 ພັນບໍ່ເອົາໄດ໋ ພໍ່ສັນຍານີ້ທຸກຄົນ ຢາກໄດ້ 50. ເອົາ ໝໍສັນຍາ ລອງເບິ່ງກໍໄດ້ ໝໍສັນຍານະ. ເອົາ ໂອ້ ຂອບໃຈ ຂອບໃຈ ຢູ່ດີແມ່. ເມົາຢູ່ໄປຊີ້ຕະຫຼອດເດ້ທຸກຄົນ ເພາະວ່າທາງແມ່ເວົ້າມານີ້ວ່າເພິ່ນນີ້ບໍ່ໄດ້ກິນເຂົ້ານີ້ 3-4 ວັນແລ້ວ ກິນແຕ່ເຫຼົ້າຢ່າງດຽວ. ເພາະວ່າມາຊ່ວງໆນີ້ນີ້ ປີນີ້ແຫຼະໜັກທຸກຄົນ ປີນີ້ນີ້ກິນແຕ່ເຫຼົ້າຢ່າງດຽວເລີຍ ທາງພໍ່ບ່າວສັນຍາ. ແຕ່ຈັກຊິເຮັດຈັ່ງໃດ ຄັນວ່າຫ້າມເພິ່ນກະຢ້ານບາບທຸກຄົນ ກະປ່ອຍໄປຕາມເພງຂອງເພິ່ນຫັ້ນແຫຼະ ຊິວ່າຈັ່ງໃດຊະ. ວ້າ ບໍ່ໄດ້ມາເຫິງແລ້ວທຸກຄົນ ປ່ຽນແປງໝົດສະຖານະການ ປ່ຽນແປງໝົດເລີຍ. ເອົ້າ ມີແຕ່ວ່າເຮົາຊິໃຫ້ຫຼານໄປເກັບຜັກຫວານໃຫ້ ແລ້ວກະຊິກັບບ້ານເລີຍທຸກຄົນເອີຍ. ໃນໜ້າ ເຮົາຊິໝອກເອົາບໍ່ນີ້ຫະ? ຊິໝອກເອົາເດີທຸກຄົນນີ້ ໝອກແລ້ວກະຕົ້ມ ແກງແດ່. ໝາກມ່ວງນີ້ມັນບໍ່ສຸກດອກ ໝາກມ່ວງນີ້ ວາງຫັ້ນຈົນຂາວຢູ່ ມັນແຕກໝົດ ເຮົາຂຶ້ນໄປຢູ່ເທິງ ອັນນີ້ກໍສົງໄສຊິແຕກ. ມັນເບັງ ເບັງ. ເອົາໂຕຜ່າເບິ່ງດູ ມັນເປັນອີ່ຫຍັງອັນນີ້ຫະ ເຮົາກໍຢາກຮູ້ຄືກັນ ຫຼືວ່າໝາກມ່ວງມັນເປັນອີ່ຫຍັງ ມັນຄືໃຫຍ່ໄປຊີ້ ຊິເປັນຫຍັງ ຜິດປົກກະຕິ. ມັນເຂົ້າແກ່ນແລ້ວບໍ່ນີ້ ຫຼືຍັງ? ເພາະມັນກໍເຂົ້າແກ່ນ. ໝາກໃໝ່ເດ້ທຸກຄົນ. ເມື່ອກ່ອນນີ້ກໍຈົນຂາວຢູ່ຫະ ມັນແຕກ ມັນແຕກແລ້ວມັນຫຼົ່ນ ມັນແຕກແລ້ວມັນຫຼົ່ນ. ຄັນຊິດົກກວ່າຫັ້ນຍາມຝົນ ຍາມແລ້ງ. ໂອ້ ທາງນັ້ນໄປຫາຜັກຫວານມາໃຫ້ບ່າວສັນຍາ. ຜັກຫວານກົກດຽວບໍ່ນີ້ຫະ? ຈະກົກເກັບນີ້. ປາດໂທ້ ໃສ່ຂັນສາມມາດູຫຳ. ເອົາຂັນສາມມາດູ. ສາມທາງຫຼັງໂຕນີ້. ໃສ່ເອົາມາ ຫັ້ນ. ງາມເດ້ທຸກຄົນເອີຍ. ຊ່ວງນີ້ພັດອັນ ຜັກຫວານ ມັນບໍ່ກວ້າງເທົ່າໂຕນັ້ນ. ເອົາໂຕນີ້ລະ ດູໄປຕຳໜຶ່ງ. ເອົາ ສ່ຳນີ້ກໍພໍໄດ້ຊິກິນແລ້ວ. ນີ້ ປາດໂທ້ ບາງຄົນກໍມັກແກ່ ບາງຄົນກໍມັກອ່ອນ ແຕ່ເຮົານີ້ມັກອ່ອນສ່ຳນີ້ໄດ໋ ເຮົາໄດ໋. ນີ້ ຍອດບັກງາມໆເລີຍ. ຈະກົກອັນນີ້ດຳ ກົກດຽວ. ປາດໂທ້ ຄັນຊິບໍ່ຫາ ຊິບໍ່ໄດ້ເປັນສອບພຸ້ນບໍ່ນີ້ ຄັນຫາຫຼາຍລະ ຫາໝົດມື້. ໂອ້ ມັນບໍ່ອຶດແລ້ວ. ບໍ່ອຶດບໍ່? ບໍ່ອຶດ. ອັນນີ້ຈະເປັນຜັກຫວານ ກິນໂລດ ເມົາໂລດ. ຜັກຫວານທຸກຄົນໄດ໋ ຜັກຫວານໂຄກ ຜັກຫວານໂຄກເຮົານີ້ກໍຄື ອັນຢູ່ເມືອງເຂົາເຈົ້າຂາຍແພງເດ້ທຸກຄົນ ເຂົາເຈົ້າຂາຍແພງເດ້ ແຕ່ວ່າຢູ່ບ້ານນີ້ພໍໄດ້ຢູ່ໄດ້ກິນ. ລະບົບໄດ້ອີກ ອັນນີ້ຫັ້ນ ຊົງຍາວດີ ແລ້ວພັດຕັດ. ບໍ່ ຢາກຕັດເຮັດຂາສັ້ນ. ໂອ້ ຢາກເຮັດຂາສັ້ນ. ກູຈະໄດ້ຊ່ຳມຶງນີ້ນະ. ໂອ້ ຢາກໄດ້ຊ່ຳນີ້. ຂຶ້ນມາສຸດໜ້າຊື້ໃຫ້ດອກ ຄັນຢາກແກ້ໃຫ້ຕົ້ນນີ້ກໍຢ້ານປະເປື່ອຍໄປ ອາຍຄົນໄດ໋. ອັນນີ້ ໂອ້ຍ ຊົງມັກດີໆ ໜຶ່ງບໍ່ຕັດກະຢ່າ ຢາກໄດ້ຊົງຂາສັ້ນ. ຊົງຂາສັ້ນນີ້ຕຳ ໂອ້ ກ່ຽວຫົວເຂົ່າ. ບໍ່ບອກເຮົາຊັ້ນ ເຮົາຊື້ມາເລີຍເດ້. ບໍ່ຕັດກະຢ່ານີ້ ເອົາໄວ້ມັນງາມແຫຼະ. ຄັນຢາກໄດ້ຂາຍາວນີ້ມັນຫຍິບຍາກໄດ໋. ບໍ່ ຢາກໄດ້ຂາສັ້ນ ຊົງຂາຍາວນີ້ມັນຖືຍາກ. ມັນຖືຍາກ. ເອົາ ຕັດໂລດລະຊັ້ນ ເອົາ ເຮົາມາສຸດໜ້າເຮົາຈັ່ງຊິຊື້ໃຫ້ອີກ. ໃຜ ມັນຖືຍາກ. ຕັດສ່ຳໃດອັນນີ້ຫະ? ດີແລ້ວ. ປາດໂທ້ ສຳສັນແທ້. ເອົາພຽງນີ້ເປັນຊ່າງໂຊຄາໄປເລີຍ. ຮະ? ກູຈະຕັດໄດ້ນີ້ໄດ້ແມ່ນບໍ່? ຕັດ ຕັດເອົາໄດ້. ເອົ້າ ເຍາະ. ໂອ້ ເຂົ້າຢູ່ໄດ໋. ນີ້ຈັ່ງວ່າ ອັນເດີມໆກໍມາດັດໃໝ່ ແປງໃໝ່. ໃຈຄົນເຮົານີ້ເນາະ ຈັກຈັ່ງໃດ ມັນບໍ່ໄດ້ ບໍ່ໄດ້ຕາມແບບລາວວ່າ. ບໍລິສັດອັນນີ້ສົງໄສອັນຫຍິບສົ່ງບໍ່ດີແລ້ວ ບໍ່ຖືກໃຈລາວ ຕັດຖິ້ມລາວວ່າ. ດັດແປງ ຕັດສົ່ງແລ້ວໃສ່ສົ່ງຈຳຄາ ຊິໄປຫາໂຊໃຜອາຍະຈະລະຄອນບໍ່ເພາະ. ຍິ້ມເປີຍແລ້ວ ໄດ້ເງິນ 50 ພັນນີ້ກໍຊິພຸ້ນແຫຼະ ເຂົ້າໃນບ້ານພຸ້ນແຫຼະ. ມາໃຫ້ເດີ ມາໃຫ້ເດີ. ເບິ່ງ ນີ້ໝາກມ່ວງ ໝາກມ່ວງໃຜເກັບອັນນີ້? ວ່າໝາກມ່ວງເຮົານີ້ແຫຼະເກັບນີ້ແຫຼະ. ໂອ້ ຜັກຫວານໃນສານໃຜເກັບ? ວ່າເຮົານີ້ແຫຼະເປັນຜູ້ເກັບ. ໂອ້ ລຸງໄວ້ຊົມແດ່ ແມ່ຊູເກັບໃຫ້. ອໍ ກັບແລ້ວທຸກຄົນໄດ້ບັດ ໃສ່ເກີບກໍບໍ່ໃສ່ບໍ່ນະຮະ? ບໍ່ແລ້ວ. ໂອ້ ເອົາບໍ່ເກີບຫາມາ ສຸນາຊິຊື້ໃຫ້. ໂອ້ ເພິ່ນກໍມີຄືກັນເດີ. ໄປ ເຮົາໄປກ່ອນເດີບັດນີ້ເດີ. ເຮົາຊິໄປນາໄຕ້ກ່ອນ. ໄປທຸກຄົນ ໄປນາໄຕ້ກ່ອນເຮົາບັດນີ້. ອັນກໍຄືນາທົ່ງໄຕ້ນີ້ກະນາແຕ່ຄາວບ່າວສັນຍາຍັງນ້ອຍພຸ້ນແຫຼະທຸກຄົນເອີຍ. ແລ້ວກະຄິດຮອດ ກໍເລີຍວ່າຢາກໄປນາໄຕ້. ຢູ່ນາໄຕ້ນີ້ມີເອື້ອຍ ເອື້ອຍເພິ່ນເຮັດນາ ແລະທາງໄປ. ຫຼັງຈາກນັ້ນກໍຊິກັບບ້ານເລີຍ. ແຖວນີ້ທີ່ດິນແມ່ນໝົດທຸກຄົນເອີຍ. ພຸ້ນ ບັກໃກ້ໆ ຈັ່ງໃດ ຄັນໄລ່ລວມແລ້ວກໍສອງສາມຫຼັກພຸ້ນໄດ໋ທຸກຄົນ ດິນຂອງພໍ່ບ່າວສັນຍາ. ມາ ເຂົາເຈົ້າກໍມາຫາລ້ຽງງົວລ້ຽງຄວາຍທຸກຄົນເອີຍ. ອັນນີ້ຈະເປັນນາເຫືອ ເຮັດບໍ່ແຕກ ເຮັດບໍ່ແຕກແລ້ວປ່ອຍໃຫ້ເປັນນາເຫືອ. ແຕ່ກີ້ມີເອື້ອຍນ້ອງຢູ່ແປດຄົນ ຫຼັງຈາກນັ້ນໃຜກໍເອົາລູກເອົາເມຍໝົດແຫຼະ ແລ້ວກໍທາງເອື້ອຍເພິ່ນກໍເຮັດຜູ້ດຽວກັບຜົວເພິ່ນ ກໍເລີຍວ່າປະໃຫ້ເປັນນາເຫືອທຸກຄົນເອີຍ. ເຮັດບໍ່ແຕກ ເວົ້າງ່າຍໆ. ຜົມຍາວກວ່າຮອດຜູ້ຍິງ ມາພີ້ ກູຊິຕັດໃຫ້. ປາດໂທ້ ເຮົາຊິບໍ່ປະໂທບໍ່ນະ? ໂພດໂພອີ່ຫຼີ. ຊິປູກຜົມຂາຍບໍ່ເນາະ? ໂອ້ ເບິ່ງດູ ວ່າເຮົາຊິມີກັບກ່ອນທຸກຄົນບາດນີ້. ກ້າເຂົາກໍງາມຢູ່ໃດ໋ ແຕ່ວ່າກ້າບ່າວສັນຍານີ້ ໂອ້ ຈັກຈັ່ງໃດທຸກຄົນເອີຍ. ເອື້ອຍເພິ່ນເຮັດນາໂຕນີ້ ຖຽງແຕ່ກີ້ພຸ້ນໃດ໋ທຸກຄົນ. ພຸ້ນ ຢູ່ເທິງພຸ້ນ ຢູ່ຕົ້ນມະຂາມພຸ້ນ. ຕອນບ່າວສັນຍາຍັງນ້ອຍໆນີ້ ໂອ້ຍ ປ່າຮົກແທ້ນີ້ທຸກຄົນ. ໜູພວກຈອນພອກຈອນພອນນີ້ຫຼາຍ ບາງນີ້ຈົນຈະຄູ່ຕົ້ນເລີຍ ມັນຈັບ. ແຕ່ວ່າມາເຖິງດຽວນີ້ນີ້ ໂອ້ ມັນປ່ຽນແປງຫຼາຍທຸກຄົນເອີຍ. ບ່າວສັນຍາຈົນບໍ່ຢາກຈື່ພຸ້ນແຫຼະ. ນົກໜູປູປີກນີ້ແທບຈະຫາຍໄປເລີຍ. ນີ້ ອັນນີ້ຈະເປັນເສົາຖຽງທຸກຄົນຫັ້ນເດ້ ເຫຼືອຢູ່ແຄ່ເດອັນດຽວຫັ້ນ ເສົານີ້ແຫຼະ. ແຕ່ບ່າວສັນຍາຍັງນ້ອຍຈົນໃຫຍ່ ຢູ່ໃນຖຽງໂຕນີ້. ຫຼັງຈາກນັ້ນກໍໄປຊື້ດິນຢູ່ເໜືອທຸກຄົນ ແລ້ວກໍໄປຢູ່ທາງເໜືອນີ້. ຕົ້ນມະຂອກມະຂາມ ຄິດເຫັນອະດີດເກົ່າແລ້ວ ໂອ້ ຄິດຄ້ອຍທຸກຄົນ. ບັດມາເຫັນຄືປັດຈຸບັນນີ້ ແທບຈະບໍ່ເຊື່ອສາຍຕາ ມັນພັດທະນາໄປຫຼາຍແບບເລີຍ. ຕົ້ນໄມ້ນີ້ກໍຫ່າງໄປໝົດແຫຼະ ເຂົາເຈົ້າຕັດ. ມາບ້ານ ບາດນີ້ສະດວກສະບາຍທຸກຄົນເອີຍ. ຖະໜົນຫົນທາງກໍເພິ່ນເຮັດໃໝ່ໝົດແຫຼະ ຈົນລືມ. ແຕ່ກີ້ນີ້ ໂອ້ຍ ຫົນທາງນ້ອຍໆ ທຸກຄົນ ຮົກກໍຮົກ. ດຽວນີ້ເລີ່ມຮຸ່ງເຮືອງຂຶ້ນແລ້ວ. ກັບແລ້ວທຸກຄົນ ເພາະວ່າຊ່ວງບ່າຍໆນີ້ ເຂົາເຈົ້າວ່າຝົນຊິຕົກໄດ໋. ໂອ້ ມືດມາແລ້ວ ໂອ້ ດຳປຶດເລີຍທຸກຄົນ. ເວົ້າດຽວນີ້ມາດຽວນີ້ທຸກຄົນ ກໍຄືຝົນຕົກແຫຼະ ຕົກແລ້ວບາດນີ້. ປາດໂທ້ ທາງໜ້າມັນແຮງເລີຍ ຈຳເປັນຕ້ອງໄດ້ຫາສົ້ນຖຽງເຂົາເຈົ້າກ່ອນທຸກຄົນ. ໂອ້ ແຮງອີ່ຫຼີບາດນີ້ ປາດໂທ້ ປຽກໝົດເລີຍທຸກຄົນ. ປຽກໝົດແລ້ວບາດນີ້. ໂອ້ ເອົາ ຕົກລົງມາ ປຽກຈົນໄດ້ທຸກຄົນເອີຍ. ປາດໂທ້ ໜາວອີ່ຫຼີບາດນີ້. ໂອ້ ທີ່ຝົນຕົກລົງມາກະເລອະເທາະໝົດຫົນທາງ. ໂອ້ ໜາວແລ້ວບາດນີ້ ຕົກລົງມາແຮງໆໂລດ. ເພາະວ່າກ້າ ຫຼືວ່າເຂົ້າມັນຊິຕາຍໝົດແຫຼະ. ດີໃຈຄືກັນ ມັນຕົກຮຳກໍໄດ້. ມາຮອດເຮືອນແລ້ວ ປຽກໝົດເລີຍທຸກຄົນເອີຍ. ໂອ້ ເຂົ້າ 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 ລູກເຂົ້າ. ປາດໂທ້ ຫຼິ້ນຝົນຢູ່ບໍ່ນະຫາ ຫຼິ້ນນ້ຳຝົນບໍ່? ເຂົ້າ ເຂົ້າ ຢ້ານເປັນໄຂ້ເຂົ້າ. ໂອ້ ລູກສາວກໍໄດ້. ໄຄຢູ່ດອກ ກ້າມັນຊິໄດ້ນ້ຳແຫຼະທຸກຄົນ. ໂອ້ ໃຫ້ມັນຫຼິ້ນໄປຊິໄຄແດ່ໄດ໋ ພໍກ້າໄດ້ຊຸ່ມແດ່. ລູກຫຼິ້ນຂີ້ຕົມເຮັດແຍະໆຢູ່ ເອີ້ນມັນຢ້ານມັນເປັນໄຂ້. ຜັກຫວານ ມະມ່ວງ ມະມ່ວງຂ້ອຍຫັ້ນແຫຼະນີ້. ຜັກຫວານອັນນັ້ນ ເກັບເອົາຕົ້ນດຽວໄດ໋. ໂຕນີ້ຜັກຫວານ ແມ່ບັກເຕ້ຍໃຫ້. ເອົາໄປຂາຍແຍ່ເນົ່າເນາະ. ຮະ? ໄປຂາຍອັນເນົ່າເນາະ. ແລ້ວແຕ່ ເຈົ້າຊິກິນໂຕໃດຊະ? ເອົາໄວ້ຕູ້ເຢັນ. ປຽກໝົດເລີຍທຸກຄົນເອີຍ. ຖ່າຍເສື້ອກ່ອນບັດນີ້. ໂອ້ ໜາວອີ່ຫຼີ. ຂັບລົດແຂ່ງຝົນມາພຸ້ນ ແຕ່ໂຄກ ຈົນມາຮອດເຮືອນ. ມັນຕົກກໍບໍ່ພໍແຮງ ແຕ່ວ່າພໍດີປຽກທຸກຄົນ ມັນລິນ. ບາດນີ້ຄັກຢູ່ເດ້ທຸກຄົນ. ເລີ່ມມາແລ້ວທາງໃຕ້ ພຸ້ນໆ ໝົດຂຶ້ນມາເລີຍ. ຄືຢູ່ ຄືຢູ່ບາດນີ້ ຄືຊິໄດ້ກ້າໄດ້ມຸງນຳໝູ່ຢູ່ດອກບາດນີ້. ປາດໂທ້ ເຈົ້າບໍ່ກິນນຳບໍ່? ຊິແຊບຄືຄົນຕຳຢູ່ບໍ່ເດ້? ແຊບຢູ່ບໍ່ເຮີ້ຍ? ແຊບສ່ຳບໍ່ເຈົ້າ? ຂ້ອຍເດັດກວ່າ. ເຈົ້າເດັດກວ່າ. ແມ່ນບໍ່ເດ້ເນາະ? ມາທຸກຄົນ ກິນເຂົ້ານຳກັນບາດນີ້. ມາກິນເຂົ້າເພນຢູ່ເຮືອນ ກິນຢູ່ບ້ານແມ່ບໍ່ແຊບທຸກຄົນ. ມາໃຫ້ເມຍຕຳຖົ່ວພາກິນ. ໝົດແລ້ວລູກໄມ້ນີ້ ເປັນລູກໄມ້ ແລ້ວກະຕຳຖົ່ວ. ຝົນກໍຕົກ ໄດ້ບັນຍາກາດເລີຍ. ກິນເຂົ້າແລ້ວ ກິນເຂົ້າແລ້ວໄປໃສເຮີ້ຍ? ເຂົ້າບ່ອນ ເຂົ້າບ່ອນ. ກິນຄັກບັດນີ້ທຸກຄົນເອີຍ. ເອົາເຮີ້ຍ ເອົາ ລ້າງແກ້ວ. ນີ້ແຫຼະໜ້າທີ່ຂອງເມຍ ຄືຜົວກິນອີ່ມແລ້ວກໍລ້າງຖ້ວຍ.